ເອົາ ສະບາຍດີທຸກຄົນເນາະ, ມື້ນີ້ບ່າວສຽງຊຳໃຕ້ກະເດີນທາງມາຮອດຕະຫຼາດໂພນໝີ ເມືອງວຽງຄຳ ແຂວງວຽງຈັນທຸກຄົນ. ບ່າວສຽງຈະຍ່າງເລາະຊົມເບິ່ງບັນຍາກາດ ຫຼື ອາຫານການກິນເນາະ, ແລ້ວກໍຈະມີອາຫານແບບທຳມະຊາດແນວໃດເນາະ, ເຮົາໄປຕິດຕາມຊົມເບິ່ງກັນທຸກຄົນ. ໄປ ເຂົ້າທາງໃນເລີຍທຸກຄົນ. ບ່າວສຽງກໍຄັ້ງແລກເດີ້ທີ່ໄດ້ມາເນາະ ມາເລາະ. ໂອ້ ບັນຍາກາດຍາມແລງຄົນກໍຄືວ່າຫຼາຍໆຢູ່ເດ້. ໂອ້ ຕະຫຼາດນີ້ກວ້າງເນາະ ກວ້າງ. ໂອ້ຍ ມີອາຫານການກິນແບບສົດໆເລີຍເດ້ທຸກຄົນທາງນີ້. ໂອ້ ເຄື່ອງຂອງອາຫານການກິນຫຼາຍຢ່າງເລີຍເດີ້. ແມ່ຄ້າກະເລີ່ມທະຍອຍມາແລ້ວທຸກຄົນເນາະ, ເລີ່ມທະຍອຍມາຂາຍເຄື່ອງຍາມແລງ. ໂຊນນີ້ເປັນໂຊນຂາຍຜັກເນາະ, ຜັກສົດເລີຍທຸກຄົນ. ນີ້ເລີ່ມມາແລ້ວ, ແມ່ຄ້າກໍເລີ່ມຫຼາຍຂຶ້ນ ຫຼາຍຂຶ້ນແລ້ວເນາະ. ໄມ່ວຽງເລີຍ ໄມ່ຕູ້ວຽງ. ໂອ້ ແກງໜໍ່ ໜໍ່ໄມ້ງາມອີ່ຫຼີເລີຍເນາະ, ຖ້າຈະຊື້ໄປແກງຄົບເລີຍ. ສ່ວນນີ້ສ່ວນຂາຍຜັກ. ຊື້ເຫັດບໍ່? ເຈົ້າ ໄດ້ຂາຍດີບໍ່ແມ່ຄ້າເອີຍ? ໂອ້ຍ ມາເດີ. ນີ້ ໂອ້ ມີຫຼາຍຢ່າງເນາະ ອາຫານການກິນ. ອັນນີ້ກໍມີ. ອັນນີ້ແມ່ນເລີຍເດ້ແມ່ຄ້າ? ອັນນີ້ແມ່ນໂອດ. ໂອດ ບອນ. ໂອ້ ບອນເດີທຸກຄົນ ບອນ. ຕີນຄວາຍ. ບອນ ຕີນຄວາຍ ອາຫານການກິນແບບບ້ານໆນະ ມີຫຼາຍຢ່າງເລີຍນະ. ຂາຍເປັນໂລວະແມ່ຄ້າ? ຂາຍເປັນໂລ. ຂາຍເປັນໂລ. ໂລໜຶ່ງເທົ່າໃດ? ໂລ 30. ໂລໜຶ່ງ 30,000 ກີບເນາະ. ໄປໂອດໝົກຫວາຍເຂົ້າ ໂອ້ ແຊບເລີຍທຸກຄົນເນາະ. ຕະຫຼາດໂພນໝີ ເມືອງວຽງຄຳ ແຂວງວຽງຈັນທຸກຄົນເນາະ. ກະຄັ້ງແລກເດີທີ່ບ່າວສຽງໄດ້ມາ ຂັບລົດກາຍມານີ້ ບ່າວສຽງກະລົງມາເລາະເນາະ ເລາະເບິ່ງບັນຍາກາດ. ໂອ້ຍ ແມງດາເນາະ ແມງດາຕຳແຈ່ວເດີນີ້. ໂອ້ ມີຄວກແດ່ທຸກຄົນ ແຊບສຸດເລີຍ. ເອາະເສື້ອໝາກແຂນ ໝາກມາດ ໝາກມາດເນາະ. ຍາມນີ້ຮອດລະດູເດ້ຍາມນີ້. ຜັກແບນນີ້ ໂອ້ ມີຄົບເລີຍນີ້ເນາະ. ຈີ່ກ້ວຍ ຈີ່ກ້ວຍ ຈີ່ກ້ວຍອັນເທົ່າເລີແມ່? ບໍ່ແມ່ນຈີ່ກ້ວຍ ກໍຈີ່ເຂົ້າ. ຈີ່ເຂົ້າຫວາ? ອໍ ຄືວ່າຈີ່ກ້ວຍເນາະ. ຊິໄປຖ່າຍທຳບໍ່? ໂດຍ ແມ່ນ ບໍ່ ກໍຊິວ່ານັ້ນ ຊິໄດ້ຍິ້ມຈັກໜ້ອຍ. ເອີ ຍິ້ມແດ່ ຈັ່ງໃດໜຶ່ງໄດ້ອອກກັນຊ່ອງຂອງລູກໃດ໋. ຊ່ອງເດີນະ ບ່າວສຽງຊຳໃຕ້. ເປັນໜັງສືໄທ ໄປຕິດຕາມໄດ້ເດີ. ໂດຍ ໂດຍ. ນີ້ ວ່າແມ່ຈະໄດ້ຍິ້ມຈັກໜ້ອຍ ຈັກໜ້ອຍ ຊິເຂົ້າກ້ອງຫັ້ນນະ. ບໍ່ຍິ້ມກໍງາມຢູ່ແລ້ວແມ່ເອີຍ. ຂອບໃຈເດີ. ໂດຍ. ບໍ່ແຖມກໍໄດ້ເນາະ ໄປໃຫ້ແມ່ຂາຍເນາະ. ຮ້ານຜູ້ສາວບໍ່ຮ້ານນີ້? ສາວອັນນີ້ນະ ສາວຊຳເໜືອ ແມ່ນບໍ່? ສາວວຽງຈັນ. ສາວວຽງຈັນເນາະ. ສາວວຽງຈັນນີ້ຕັ້ງຜູ້ງາມກວ່າໝູ່ແຫຼະ ສາວວຽງຈັນນີ້ເນາະ. ຂາຍໝານບໍ່? ຂາຍໝານບໍ່ມື້ນີ້ນະ? ເຂົາຈະຊື້ແຮກໝານ. ໂອ້ ຍັງບໍ່ມີຄົນຊື້ແຮກໝານຫວາ? ເພິ່ນຊິຊື້ເລີແຮກໝານເນາະມື້ນີ້ຫັ້ນນະ. ອັນນີ້ຂັບລົດໄປກິນໄດ້ເນາະ. ໄດ້. ເອີ ຖົງໜຶ່ງປັນເລີຍນີ້. 10,000. ເອີ ມາ ບ່າວສຽງແຮກໝານໃຫ້ເດີມື້ນີ້ເດີ. ນີ້ເນາະ ໝານແລ້ວນີ້. ບ່າວສຽງແຮກໝານໃຫ້ແລ້ວເນາະ ຫາກຈະໝານ. ໂອ້ ໂອ້ ນີ້ວ່າບ່າວສຽງ. ໂດຍ ແມ່ນແລ້ວ ນີ້ FC ເພິ່ນນີ້ ເພິ່ນກໍຕິດຕາມເພິ່ນວ່າ. ໂອ້ຍ ຂອບໃຈເດີ ແມ່ ຖ່າຍຮູບກັບບ່າວສຽງ. ຂອບໃຈເດີ FC ເດີ ຈະຊື້ເດີ ເນາະ. ມາທາງນີ້ກໍວ່າບໍ່ຄິດວ່າຈະມີ FC ຂອງບ່າວສຽງ. ບ່າວສຽງຈະໄດ້ມາເລາະຕະຫຼອດແຫຼະແຖວນີ້ ເພາະວ່າເຮັດວຽກນຳບໍລິສັດ ເຂົາຂັບລົດໄປຂັບລົດມາແຖວນີ້ແຫຼະ. ແມ່ນຫວາ? ໂດຍ ມີໂອກາດຈັ່ງມາແວະເດີແມ່ເດີ. ຕະຫຼາດໂພນໝີ ເມືອງວຽງຄຳ ແຂວງວຽງຈັນ ທຸກຄົນເນາະ. ບັນ ມື້ນີ້ເຮົາກໍມາເລາະເບິ່ງບັນຍາກາດອາຫານສົດໆ ທຸກຄົນ. ໂຊນນີ້ເປັນໂຊນອາຫານ ອາຫານເປັນປູເປັນປາເນາະ ແລ້ວກໍມີຫຼາຍຢ່າງເລີຍເນາະ ການກິນທຸກຄົນ. ຄົນກະກຳລັງຫຼັ່ງໄຫຼກັນເຂົ້າມາທຸກຄົນ ເພາະວ່າຍາມແລງໄດ໋ເນາະ ມາຊື້ອາຫານການກິນໄປແຕ່ງເຂົ້າແລງເນາະ ຍາມມື້ແລງນີ້ແຫຼະທຸກຄົນ. ໂອ້ ອາຫານການກິນນີ້ກໍມີຫຼາຍຢ່າງຢູ່ໄດ໋ທຸກຄົນເນາະ ບາງຄົນກໍກຽມເອົາມາ ຄືຈະຍາມແລງໜ້ອຍໜຶ່ງ ຄືຄົນຄືຈະຫຼາຍກວ່ານີ້ແລ້ວເນາະ. ປານ້ອຍ ກຸ້ງສົດໆເລີຍເດ້ນີ້ເນາະ ຫາກໍໄປຫາມາເອງບໍ່ແມ່ຄ້າ? ນີ້ ໂອ້ ຍັງເໜັງຢູ່ນີ້. ໂອ້ ປາເຍອະແທ້ວ່າ. ເອີ້ນປາເດີ ອັນນີ້ນະແມ່ຄ້າເອີຍ ປາເພຍ. ເບິ່ງດູ ໂອ້ ໂຕບັກໃຫຍ່ເລີຍເນາະ. ແມ່ຄ້າຂາຍໂລໜຶ່ງປານໃດ? ທຳມະຊາດ ໂລລະແສນ ໂລລະແສນກີບເນາະ ກໍບໍ່ແພງເທົ່າໃດເນາະທຸກຄົນ. ແມ່ຄ້າໄປຫາເອງບໍ່ນີ້? ເອີ ແມ່ຄ້າຫາເອງ ແມ່ຄ້າໄປຫາເອງ. ຈັບປາເກັ່ງເນາະເຈົ້ານີ້ເນາະ ຈັບປາໄດ້ສອງໂຕເລີຍ. ໂອ້ ອາຫານການກິນແບບບ້ານໆ ອັນນີ້ຜັກສະຫຼາດເນາະ ຜັກສະຫຼາດແບບບ້ານເຮົາເລີຍ ມະເຂືອເນາະ ຜັກເນາະ ຕົ້ມກັບແຈ່ວ. ມື້ແລງມາຄືຈະຄົນຫຼາຍເນາະ ມື້ແລງເນາະ. ບ່າວສຽງນີ້ມາສວາຍໂພດເນາະ ຖ້າວ່າມື້ແລງ ຍາມແລງແທ້ໆນີ້ຄົນຈະຫຼາຍ. ໂດຍ ລູກຍັງບໍ່ທັນໄດ້ມາຈັກເທື່ອເລີຍ ລູກຢູ່ກະຊຳເໜືອ ໂດຍ ຂັບລົດກາຍມາທາງນີ້ເດີ ມາແວະຖ່າຍໜ້ອຍໜຶ່ງ. ໂດຍ ແມ່ນແລ້ວ ເພາະວ່າຂັບລົດໄປສົ່ງເຄື່ອງຢູ່ແຂວງວຽງຈັນນີ້ ຢູ່ເໜືອນີ້ ແລ້ວກໍກັບນະຄອນຫຼວງ. ແມ່ຄ້າຢູ່ແຖວນີ້ຫາປາເກັ່ງເນາະແມ່ຄ້າເນາະ. ໂອ້ ປາດຸກ ໂລໜຶ່ງປານໃດນີ້ ປາດຸກນານີ້ແມ່? ໂລໜຶ່ງ 200,000 ໂລໜຶ່ງ 200,000 ປາເນາະ ຄືຊິແຊບເນາະ ໄປເຮັດປົ່ນຊີ້ນະເນາະ. ມີທັງຫອຍ ໂອ້ ໜໍ່ສົ້ມພ້ອມ. ອາຫານການກິນຫຼາຍຢ່າງເລີຍທຸກຄົນເນາະ ຫອຍ ແລ້ວກໍມີກົບ ກົບ. ເອົາຫຍັງຫຼາຍ ຂາຍຢູ່ກ່ອນແມ່ ຢູ່ໜ້າກ່ອນ. ນີ້ເລີ່ມມາຫຼາຍຄົນຂຶ້ນ. ບັນຍາກາດທີ່ເຮົາຍ່າງເລາະເບິ່ງຕະຫຼາດໂພນມີເນາະທຸກຄົນເນາະ ທີ່ວ່າທາງເຂົາເຈົ້າວ່າມື້ແລງ ຕອນຄ່າຍແລງຄົນຈະຫຼາຍຊີ້ເນາະ. ຕອນນີ້ຄົນກຳລັງມາ ອາກາດກໍຍັງຮ້ອນແດ່ເນາະ ມີແຕ່ 3 ໂມງເອງທຸກຄົນ 4-5 ໂມງນີ້ຄົນເຕັມເພິ່ນວ່ານີ້ເນາະ ຍ່າງກໍເກືອບບໍ່ຍາກພຸ້ນນະເນາະ ຍ່າງກໍຍັງຍາກຢູ່ເນາະ.